າຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ. ສະບາຍດີ. ມື້ນີ້ຖືວ່າພົບກັບຊ່ອງບ່າວກົບນ້ອຍດົງຂະເມົາເນາະ, ຖືວ່າຝາກພີ່ນ້ອງກົດໄລກົດແຊ ກົດຊັບສະໄຄຣບ ເພື່ອເປັນກຳລັງແຮງໃຈໃຫ້ເຮົາໄດ້ເຮັດຄລິບຕໍ່ໆໄປນີ້ເດີ ແລະກະຝາກຕິດຕາມຊ່ອງ ແມ່ແອນ ອິນທະວົງເດ້ເນາະ, ເພາະວ່າຂ້ອຍກະຍັງບໍ່ທັນໄດ້ເຮັດຄລິບ ແຕ່ວ່າ ເປັນຊ່ອງໃໝ່ບໍ່? ແມ່ນ. ຕໍ່ໄປນີ້ກະຊິເລີ່ມເຮັດລອງເບິ່ງເນາະ. ມື້ນີ້ເຮົາບໍ່ມີຫຍັງຫຼາຍເນາະ, ມີແຕ່ອາຫານພື້ນບ້ານ ກໍຄືສົ້ມຕຳເນາະ, ຕຳບັກຫຸ່ງ ແລ້ວກະຊິມີຜັກອັນນີ້ເນາະ ກະຖິນ ແລ້ວກະຜັກຄະເນາະ. ບໍ່ເວົ້າຫຍັງຫຼາຍ ໄປກິນ ລຸຍເລີຍ ພີ່ນ້ອງ. ມາກິນນຳກັນ ມາຊ້າ ຖືວ່າເບິດປາເດ້. ໂອ້ ບັນຍາກາດແລງໆ ຫຼັງຄ້າຍພີ່ນ້ອງ ຄືເກົ່າຄືເດີມ ໄປໃສກໍບໍ່ໄດ້ດອກ ຊ່ວງນີ້ມັນກໍໂຄວິດລະບາດແດ່. ເອົາ ກິນໄປລົມໄປວ່າຊັ້ນ. ຕຳເອງມັນແຊບເດເນາະ. ຕາກ້ອງກໍຈະກິນນຳຫຼັງເດີ. ໝູກອບສາມຊັ້ນ. ຜັກກະເສຍຢູ່. ການທູນ ການທູນໃຫຍ່. ແມ່ນ ຕຳມະທູນ ແມ່ນຕິ ທູນກອບ. ເບິ່ງ ຈ້ຳນ້ຳນີ້ນະ. ຄວາມກອບປານຢຽບສັງກະສີເນາະ. ບໍ່ເຜັດປານໃດເນາະ ທຳມະດາ. ເປັນໄລຊິເຈັບທ້ອງ. ມາເລີຍພີ່ນ້ອງເອີຍ ມາສາຍເບິດກ່ອນເດີ. ລອງເບິ່ງຄັກນີ້ ມັນກໍແຊບແລ້ວ. ກັດກູບວຍເນາະ. ບໍ່ຕ້ອງຫຼູຫຼາອະລັງການເນາະ ກິນແບບອາຫານບ້ານໆເທົ່ານີ້ເນາະ ແຊບຢູ່ເນາະ ເນາະ. ຕ້ອງຂໍອະໄພນຳພີ່ນ້ອງເດີ ຊິມີສຽງລົບກວນໜ້ອຍໜຶ່ງ ເພາະວ່າບ້ານຂ້າງຄ້າຍ ແມ່ນຜົວກັບເມຍຜິດກັນ ບໍ່ໄດ້ວ່າແນວໃດ ບໍ່ແຊວຢູ່. ຢູ່ນີ້ຊິບໍ່ມີແມງວັນເນາະ ມີແຕ່ຍຸງເນາະ. ດຽວເຮົາກິນເຂົ້າບັນຍາກາດ ຫຼັງຄາຢູ່ປ່າຢູ່ດົງ. ແຊບຢູ່ບໍ່? ແຊບໆ. ຄັນບໍ່ກິນກັບເຂົ້ານີ້ບໍ່ເປັນ. ພີ່ນ້ອງທີ່ເບິ່ງແລ້ວກໍຢ່າລືມກົດໄລກົດແຊ ເພື່ອເປັນກຳລັງແຮງໃຈໃຫ້ພວກເຮົາໄດ້ເຮັດຄລິບຕໍ່ໆໄປ ພີ່ນ້ອງໄດ້ເບິ່ງອີກ. ແລ້ວກໍພິເສດກໍແມ່ນຝາກທາງຊ່ອງສາຍແມ່ແດ່ ເພິ່ນ ເຮັດນາທີໄດ້ 8 ນາທີ 10 ແລ້ວ. ບັນຍາກາດຝົນຕົກໄຄແດ່ໜ້ອຍໜຶ່ງເນາະ ບໍ່ຮ້ອນ ແຕ່ວ່າຍຸງຫຼາຍເນາະ. ຍິນສຽງກັບແກ້ ມັນຮ້ອງຂໍຝົນບໍ່? ຂະໜາດປັ້ນນ້ຳສັງກະສີ ຂາກໍຂາດ. ຈົບນີ້ໄປຢາມເດີ ຢູ່ປາກເຊເດີ. ເປັນອີ່ມ ບໍ່ວ່າຈະເປັນເອົາໃຫ້ໄດ້ຜົນ ເອົາຈັ່ງໃດກະຝາກພີ່ນ້ອງເນາະ ທັງສອງຊ່ອງ ໃຫ້ພີ່ນ້ອງກົດໄລກົດແຊເພື່ອເປັນກຳລັງໃຈພວກເຮົາ. ພີ່ນ້ອງທີ່ເຂົ້າມາເບິ່ງຄລິບນີ້ແລ້ວກະ ຂໍໃຫ້ພີ່ນ້ອງຈົ່ງມີແຕ່ຄວາມສຸກຄວາມຈະເລີນ ຮັ່ງມີລ່ຳລວຍ ທີ່ວ່າພີ່ນ້ອງເຂົ້າມາກົດຕິດຕາມ ກົດໄລ ກົດແຊ ກົດຊັບສະໄຄຣບເນາະ. ຂໍຂອບໃຈພີ່ນ້ອງເດີ.